ອາໄສແບບວ່າແມ່ເຖົ້າຫາຕື່ມຈັກລົດຈັກໃດ. ເຄື່ອງຂອງນັ້ນກໍຄືເຄື່ອງຂອງຜູ້ທີ່ເຂົ້າມາຢູ່ໃໝ່ ແບບເຄື່ອງຂອງເພິ່ນເສຍ ແບບໃຜຊິຮັບຜິດຊອບ ປະມານນີ້. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ໂດຍ ມາພົບພໍ້ກັບນ້ອງລາຕີພີ່ນ້ອງ ພົບພໍ້ຊ່ວງຍາມແດດໆເລີຍເນາະ. ຕອນນີ້ກະກຳລັງວ່າຊິຍ່າງອອກພີ່ນ້ອງເນາະ ບັນຍາກາດປ້າອ້າວເນາະມື້ນີ້ເນາະ. ພາກັນອອກເມືອແຫຼະພີ່ນ້ອງ ຕັດໄມ້ ທັງຕັດທັງເກັບເນາະ ຢູ່ສວນພຸ້ນ. ທາງຫຼັງກະປ້ານາງເພິ່ນຂົນໄມ້ອອກໄປຫາແມ່ເຖົ້າເພິ່ນພີ່ນ້ອງ ຈັກເພິ່ນຢູ່ແຈໃດເນາະ ມາຕັດໄມ້. ເພິ່ນວ່າຊິໄປແຕ່ຜູ້ດຽວເພິ່ນດອກ ເພິ່ນຊິໄປຕັດທາງ ຢ້ານລາວເກັບຢູ່ທາງບົນລາວພັນວານນີ້. ອໍ ຄືຊິຢູ່ທາງນັ້ນແຫຼະ. ທາງນີ້ກໍປ້າບົນເພິ່ນເກັບພີ່ນ້ອງເນາະ. ດຽວຊິຍ່າງມາຫາແມ່ເຖົ້າທາງພີ້ກ່ອນ ພາກັນເລາະເບິ່ງ ເກັບເອົາພີ່ນ້ອງ ເມື່ອຍ ຕັດລາວເມື່ອຍ. ເວລາເຮົາໃຊ້ແຮງເນາະ ໃຊ້ເລື່ອຍ ໃຊ້ເລື່ອຍ. FC ເພິ່ນແນະນຳວ່າໃຫ້ຊື້ຈັກອັນຕັດພີ່ນ້ອງເນາະ ບໍ່ໄຫວເນາະ ເພາະວ່າໄມ້ພັດມີອັນໄມ້ຕັດເທື່ອດຽວ ຖ້າຊິເອົາອັນເງິນໄປຊື້ກໍບໍ່ມີແຫຼະພີ່ນ້ອງເນາະ. ກໍມີແຕ່ວ່າໃສ່ນ້ຳມູກນ້ຳມັນ ໃສ່ນ້ຳມູກເນາະ ຈັກກໍ 8 ແສນບໍ່ຮອດບໍ່? ໃສ່ຈັກນັ້ນບໍ່? ຮອດບໍ່ 8 ແສນ? ບໍ່ຮູ້ຄືກັນໄດ໋ ແຕ່ດົນ ຖືກລາຄາແພງເນາະ ໂຕຖືກມັນກໍບໍ່ດີ ປະມານ 1,000 2,000 ແມ່ນ ຄືເພິ່ນເວົ້າຫັ້ນແຫຼະ ຂອງລາຄາຖືກບໍ່ດີ. ແມ່ນ ຢາກໄດ້ຂອງດີຕ້ອງແພງໆແດ່. ເອົາແຕ່ວ່າ ໂອ້ຍ ເອົາແຮງນີ້ແຫຼະ ເອົາແຮງດີກວ່ານີ້ນະ ມີເລື່ອຍດຽວກໍຕັດມາເລີຍ. ແຄ່ນີ້ບໍ່ຢາກມີ ແມ່ເຖົ້າຢູ່ໃສເດ້? ແມ່ເຖົ້າ ມີແຕ່ຍ່າງໄປຊື່ນີ້ແຫຼະ ເພາະວ່າກອງຟືນເພິ່ນມີເດ້ເຊິ່ງນີ້. ແມ່ເຖົ້າ ແມ່ເຖົ້າເອີຍ ຢູ່ໃສເນາະ? ຍ່າງມາຍ່າງມາ ມາເຫັນແມ່ເຖົ້າຢູ່ເທິງເນາະ ລາວຂຶ້ນໄປຕັດໄມ້ຢູ່ເທິງ. ແຖວນີ້ກໍມີນີ້ເນາະ ເປັນແບບນີ້ແຫຼະ ເຮົາກໍດຶງເອົາ ດຶງອອກມາເລື່ອຍເອົາ. ໃສ່ໂທລະສັບ ຊິຂາດແລ້ວຖົງກໍໄດ້ ນ້ຳເກາະ. ເບິດຊ່ຳນີ້ແລ້ວບັດນີ້ ໄປ ມີແຕ່ໂທລະສັບບັດນີ້ ມັນໜັກໂທລະສັບເດ້. ຢູ່ໃສເນາະແມ່ເຖົ້າ ມາແລ້ວບໍ່ ພີ່ນ້ອງ ບໍ່ເຫັນ. ປ້າ ຮອຍເພິ່ນຈົກຮາກໄມ້ອອກ ບັດນີ້ຄືເລິກແທ້. ແມ່ເຖົ້າ ຈັກແຫຼະ ເບິ່ງຍ່າງ ເບິ່ງຂຶ້ນເບິ່ງນູນໆກ່ອນ ຈັກໜ້ອຍໜຶ່ງຄັນລະເຫັນ. ວ່ານີ້ກໍ ແຕ່ວ່າເພິ່ນໄດ້ອັນລົດໜຶ່ງບໍ່ຈັກ ແຕ່ວ່າບໍ່ມີລົດໄຖແກ່. ແມ່ນ ປ້າ ນະພີ່ນ້ອງ ບໍ່ ເພິ່ນຫາຟືນເດີ ອັນນີ້ກວ້າງສຸດເລີຍ ມີແຕ່ຟືນ. ເພິ່ນບຸກບຶກປະໄວ້ ນ້ອງລາຕີໄປຫາເອີ້ນແມ່ເຖົ້າ ຈັກເພິ່ນຢູ່ໃສ ຢູ່ຜູ້ດຽວ ຈັກເປັນຈັ່ງໃດ. ທາງເຂົາປ້າບຸນປ້ານາງກໍຢູ່ທາງກາງພຸ້ນ ເພິ່ນຊິຢູ່ທາງພີ້ຜູ້ດຽວເພິ່ນ ເພາະວ່າມັນມີຟືນເກົ່າເພິ່ນແລ້ວ ແລ້ວເພິ່ນບໍ່ຢາກຍ້າຍໄປທາງອື່ນ ມັນຈັ່ງຂົນງ່າຍ ມັນຢູ່ຈຸດດຽວ. ຟືນກໍບໍ່ອຶດພີ່ນ້ອງເອີຍ ມີແຕ່ເຮົາລະຊິບໍ່ມີແຮງເອົາ ເລີຍດຶງອອກມາແລ້ວກໍເລື່ອຍ ມັນກໍຊິເອົາຍາກແດ່ ເພາະວ່າມັນບໍ່ທັນຈູດ ແລະມັນຊິບໍ່ຂາດຈາກກັນ ແລະເຮົາຊິຫາດຶງເອົາແຕ່ໂຕມັນຊີ້ອອກມາ ແລ້ວເຮົາມາເລື່ອຍເອົາ. ແມ່ເຖົ້າກໍຈັກວ່າເມືອແລ້ວບໍ່ຈັກ. ໄປທາງໃດແລ້ວ? ໂອ້ ຍ່າງໄປພຸ້ນ. ມື້ວານນີ້ລາວກໍຢູ່ລຸ່ມພຸ້ນແຫຼະ. ໂອ້ ປາດ ຜູ້ເຫັນລະພວມຍ່າງຂຶ້ນມາພຸ້ນ ລາວກຳລັງຊິເມືອ. ຢູ່ເກືອບສຸດເລີຍພີ່ນ້ອງ ຢູ່ທາງເກົ່າທີ່ບ່າວເກັ່ງມາເອົາຄືນນີ້ ກັບນ້ອງລາຕີ ແລ້ວກະລຸງພາມີແດ່ ກະໄຄແດ່ ແຕ່ວ່າແປງທາງເຂົ້າມາ ພາກັນສັບຮາກໄມ້ອອກ ແລ້ວກະຖົມຂຸມທີ່ມັນເລິກ ມັນກະພໍໄປໄດ້ແດ່ ແລ້ວກະເກັບຕໍ່ເຂົ້າໄປ ກະຊິຂົນງ່າຍຢູ່ດອກ ເພາະວ່າມັນມີທາງແລ້ວ ທາງເຮົາກະແປງແດ່ແລ້ວ. ເກືອບສຸດດິນແມ່ເຖົ້າເຂົ້າມາຜູ້ດຽວ. ຍັງທັນໄດ້ເມືອຢູ່ນະ ລາວວ່າເມືອແລ້ວແມ່ເຖົ້າ. ມາດຶງໃສ່ແມ່ເຖົ້າ. ມາແຕ່ເຊົ້າພຸ້ນບໍ່ເຈົ້ານະ? ເກັບຢູ່ທາງໃດຄືວ່າບໍ່ເຫັນ? ລາວເກັບຢູ່ລຸ່ມເລີຍລະວະ. ປ້າ ລຸ່ມພຸ້ນ. ບໍ່ ຊອຍນີ້ ຊອຍເທິງນີ້ບໍ່? ເຮົາເກັບໄວ້. ເອົາ ເອົາໄດ້ ເອົາໃຫ້ລູກໄດ້ບໍ່? ເປັນຖ່ານຢູ່ ໄດ້ຢູ່. ໄວ້ນີ້ແຫຼະ ຊິເປັນຫຍັງ ໃຜຊິເອົາ ເວລາເອົາລົດໄຖມາແກ່ຈັ່ງເອົາຂຶ້ນ. ໄປຢູ່ດອກ ທາງກະຊຸເຮົາຂຸດແດ່ແລ້ວ ແປງແດ່ລະວັນນີ້. ເອົາຕົວໃຫຍ່ໆເລີຍ ແປງເຕັມໂຕ. ເອົາໂລດ ມັນກະຊິດີກວ່າເຮົາຊື້ຢູ່ດອກ ມັນກະກຸລິງເຄັ່ງຂວາງແດ່ ຫາດຶງເອົາ ຊິໄປເລື່ອຍເອົາຫຼາຍຄັດ ເມື່ອຍແລ້ວ ເພື່ອຊິໄດ້ດົນໜຶ່ງ ພໍດຶງກໍດຶງໄປແດ່. ເອົານະ ມາແຕ່ພຸ້ນ 9 ໂມງບໍ່? ມາແຕ່ 9 ໂມງປາຍໆພຸ້ນແຫຼະ. ເພິ່ນເຂົ້າຢູ່ຫວ່າງກາງ ຄັບປ້າບຸນນະ ເພາະວ່າມັນມີທາງລົດຢູ່ເດ້ກາງນະ ເພິ່ນກໍເລີຍເຂົ້າຫັ້ນ ມີທາງລົດຢູ່ກາງ ແລ້ວກໍຂ້າງນີ້ ແລ້ວກໍຂ້າງນັ້ນ. ຈຳພໍແລ້ວ ຮ້ອງຫາຈັ່ງບໍ່ໄດ້ຍິນເນາະ ຢູ່ໄກກະເດາະ. ຫ່າງກັນເປັນ 200-300 ແມັດ. ຕີແຕ່ບໍ່ມີແຮງເອົາເນາະແມ່ເຖົ້າເນາະ. ພວມມີພື້ນຫຼາຍໆນີ້ ຢາກໃຫ້ມີຕະຫຼອດຢູ່. ກິນເຂົ້າແລ້ວກະບິດມາບໍ່ນອນເຊວເຊ. ມາຜູ້ດຽວເຊີຍບໍ່ໄດ້. ເຮົາບໍ່ໄດ້ຖືພ້າມາບໍ່? ບໍ່ໄດ້ ຖືແຕ່ເລື່ອຍ ມີແຕ່ເລື່ອຍ. ເອົາ ພ້າມາ. ແມ່ນ ຢ່າລືມພີ່ນ້ອງ. ໃຄໄດ້ພ້າຂາວຢູ່ເນາະແມ່ເຖົ້າເນາະ. ໂອ້ຍ ນີ້ຂຶ້ນໂພດ. ເອີ ໂພດກໍຕ້ອງເອົາໄປລະ. ພໍຕັດພີ່ນ້ອງເນາະ ເພິ່ນກໍໄດ້ FC ວ່າ ແມ່ເຖົ້າເຈັບແຂນຢູ່ກໍຕັດໄມ້ໄດ້ບໍ່ ເພິ່ນກໍຕັດອັນ ຕັດແຫຼະ ຢາກໄດ້ເນາະ ບໍ່ຕັດເພິ່ນບໍ່ໄດ້ ຈັກຊິເຮັດແນວໃດ ແມ່ເຖົ້າກໍໄດ້. ຊື້ເພິ່ນກໍໄວເດ້ເນາະ ເອົາເງິນມາແຕ່ໃສ. ຊື້ກໍລົດໜຶ່ງກໍຈັກຊິໄດ້ຈັກສອບ ມັນມາຂາຍ ມາຊື້ພັດລົດໜຶ່ງເປັນແສນ ເປັນແສນ ແສນປາຍ. ລົດໜຶ່ງບໍ່ໄດ້ແລ້ວພີ່ນ້ອງ ຫ້າສອບນະ ຫ້າສອບຍັງໄດ້ຢູ່ ຖ້າສຳລັບວ່າເຮົາຊື້ຫັ້ນນະ. ຊື້ຫັ້ນນະ ຖ້າເຮົາຫາເອງແລ້ວຊິມີສິດຢູ່ ເພິ່ນຫາຂາຍເດ້. ມັນມາຫຼາຍແລ້ວ ມັນກຳໄລດຳ 5,000 10,000 ນີ້ ແມ່ນ ລົດໜຶ່ງ. ອາໄສແບບວ່າ ແມ່ເຖົ້າຫາຕື່ມຈັກລົດຈັກໃດ ພໍໄດ້ທຶນຕໍ່ຈັກໜ້ອຍ. ມັນກໍບໍ່ໄດ້ດອກ ເພາະວ່າມັນສອບ 40,000 ໜຶ່ງ ລົດໜຶ່ງ ພັດໄດ້ຫ້າຫົກສອບ ຫຼາຍສຸດ. ມີແຕ່ຫຼຸບໄປໜ້າແຫຼະ ຈັກໂຕບໍ່ໃໝ່ອີກ. ພໍເຮັດໄດ້ເຮັດໄປເນາະ ຖ້າບໍ່ເຮັດຈັກຊິເຮັດຫຍັງພີ່ນ້ອງ. ອັນນີ້ກໍຄືແບບນີ້ ເວລາເພິ່ນໃຫ້ເນາະ ກໍມາພາກັນມາເກັບ ເພິ່ນໃຫ້ເອົາຫັ້ນນະ. ບັດນີ້ນະ ເພິ່ນໃຫ້ເອົາແລ້ວແມ່ເຖົ້າເອີຍ ເພິ່ນບອກມື້ເຊົ້ານີ້ ແມ່ນ ເອົາ ແຕ່ບໍ່ໃຫ້ ມັນກໍບໍ່ແມ່ນວ່າ ມັນບໍ່ແມ່ນດິນເຮົາພີ່ນ້ອງ ບໍ່ແມ່ນວ່າເຫັນເຮົາມາຕັດແລ້ວວ່າເຮົາຫວງ ກໍບໍ່ແມ່ນ ເພາະວ່າອັນນີ້ນະ ເພິ່ນກະ ສາເຫດກໍຄືເພິ່ນຢ້ານເຄື່ອງຂອງເພິ່ນເສຍ ແຕ່ວ່າເພິ່ນບໍ່ຮູ້ຈັກຫັ້ນນະ. ເຄື່ອງຂອງນັ້ນກໍຄືເຄື່ອງຂອງຜູ້ທີ່ເຂົ້າມາຢູ່ໃໝ່ ແບບເຄື່ອງຂອງເພິ່ນເສຍແລ້ວໃຜຊິຮັບຜິດຊອບ ປະມານນີ້. ແມ່ນ ເພິ່ນມາຢູ່ໃໝ່ເນາະ ມັນກໍມີຄົບເບິດ. ຂະໜາດວ່າເພິ່ນໃຫ້ເຮົາກ່ອນໝູ່ທຳອິດນະ ແມ້ແຕ່ກາງຄືນເພິ່ນຍັງບໍ່ໃຫ້ແກ່ແລ້ວ ເພາະວ່າເພິ່ນກໍເຫັນວ່າ ເຮົາຊື້ດິນຊື້ຫຍັງຢູ່ນີ້ ເພິ່ນເລີຍໄວ້ໃຈຫັ້ນນະ. ແມ່ນ ຄືແມ່ເຖົ້າກະມາກ່ອນໝູ່ ເພິ່ນກໍເລີຍວ່າອີ່ຕົນສົງສານ ແຕ່ເກົ່າກໍເພິ່ນໃຫ້ເອົາເນາະແມ່ເຖົ້າເນາະ ແຕ່ອັນບຸກເບີກ ແຕ່ເກົ່ານະ ມັນທັນໄດ້ມີເຄື່ອງຂອງຫຍັງ. ແມ່ນ ເພິ່ນເວົ້າວ່າເອົາໂລດວ່າ ຄະແນນມີແຮງ ແຕ່ເກົ່ານະ ເພິ່ນບຸກເບີກໃໝ່ ບໍ່ທັນມີຫຍັງເປັນຕາຫວງດອກ. ດຽວນີ້ມັນມີເຮືອນຄົນມີຫຍັງມາຢູ່ແຫຼະ ເພິ່ນກໍຢ້ານເຄື່ອງຂອງມັນເສຍແດ່. ບັດເພິ່ນໃຫ້ເອົາແລ້ວກໍເອົາ ພີ່ນ້ອງ ແມ່ນ ຖ້າຢາກໄດ້ກໍມາຂໍເນາະ. ແມ່ນ ກໍບໍ່ແມ່ນວ່າໄປໂລເລໂລໂລດອກ ເພາະວ່າເພິ່ນກໍບອກອີ່ຫຼີ. ແມ່ນ ໃຜຢາກໄດ້ຢາກຕັດກະມາຂໍນຳເພິ່ນ ແມ່ນ ກະເອົາ ບໍ່ໄດ້ຍາກດອກ ເຮົາກໍມາຕັດ ແມ່ນ ຂໍເອົາເພິ່ນກະໃຫ້. ໂອ້ຍ ໃຜຊິຢາກເອົາຜູ້ດຽວ ແມ່ນ ໃຜຊິໄຫວ ມື້ໜຶ່ງຍັງພໍແຮງເລີຍ. ແມ່ເຖົ້າວ່າ ຂະໜາດສ່ຳນີ້ຍັງບໍ່ໄດ້ເມືອຈັກລົດ ຍັງບໍ່ໄດ້ເມືອຈັກລົດນະແມ່ເຖົ້າ. ແມ່ນ ຜູ້ເຮົາເຂົ້າມາເອົາກ່ອນ ເຫັນໝູ່ ເຫັນເຈົ້າໜ້າໝູ່ເພິ່ນວ່າ ຄືມາເອົາຄືບໍ່ບອກ ເຮົາກໍບອກໄປວ່າ ຖ້າຢາກໄດ້ກໍຕ້ອງໄປຂໍເພິ່ນ ເຮົາກໍບໍ່ແມ່ນເຈົ້າຂອງ ແນວເພິ່ນບອກເນາະ. ແມ່ນ ແມ່ນ ພໍໄດ້ດັງ ເພິ່ນກໍບໍ່ໄດ້ອັນນັ້ນເນາະ ເຮົາກໍຂໍເພິ່ນຈັບເຈືອ ແລ້ວເພິ່ນກໍຢາກຮູ້ຄົນເຂົ້າຄົນອອກແມ່ນໃຜແດ່ ອັນບໍ່ໄດ້ຖາມເນາະ ນີ້ ມີແຕ່ເຮົາເຜົາແລ້ວ ເຮົາກໍໃຫ້ເພິ່ນຈັກສອບສອງສອບ ພໍເພິ່ນໄດ້ດັງ. ຖ້າເພິ່ນເຜົາຫັ້ນແຫຼະ ທ່ຽວເຂົ້າທ່ຽວອອກເຮົາກໍໄດ້. ຕັດໄດ້ບໍ່? ເລື່ອຍນຳເຈົ້າ ຄັນບໍ່ໄດ້ກໍເລື່ອຍນຳຂ້ອຍກໍໄດ້. ແມ່ນ ຕອນນີ້ເປັນເວລາ 12 ໂມງປາຍແລ້ວພີ່ນ້ອງ. ແມ່ນ 11 ໂມງ 11 ໂມງປາຍ ຮອດ 12 ພໍດີເຮົາເພື່ອເຮົາຍ່າງອອກເດ້ ເພື່ອຍ່າງອອກອະ ຍັງຮອດບ່າຍໂມງພຸ້ນແຫຼະ. ບໍ່ໄດ້ເມືອແລ້ວ ບໍ່ໄດ້ເມືອແລ້ວ ມີແຕ່ໄປກິນເຂົ້າຊື່ໆແຫຼະ. ແມ່ນແຫຼະ ຊ່ວງອາກາດຮ້ອນນະ ຢາກກິນເປັນນ້ຳເຢັນພີ່ນ້ອງ. ເມື່ອຍ ແຕ່ກໍຢາກຕັດ. ຂົນອອກມາໄວ້ແລ້ວບໍ່ແມ່ເຖົ້າທາງນັ້ນນະ? ແມ່ນລະຂົນໄວ້ຢູ່ທາງຂ້າງບໍ່? ເບິ່ງເບິ່ງ ຍ່າງໄປເບິ່ງເຮືອນແມ່ເຖົ້າກ່ອນ ລາວຂົນອອກມາໄວ້ແລ້ວບໍ່? ເພິ່ນເວົ້າວ່າເພິ່ນຕັດຊອຍຂ້າງໆນີ້ ເພິ່ນວ່າ. ເພິ່ນເວົ້າວ່າເພິ່ນຕັດທາງພີ້ແຕ່ເຊົ້າພຸ້ນ ຮ້ອງຫາກໍບໍ່ໄດ້ຍິນ. ເອີ ເພິ່ນກໍໄດ້ຫຼາຍເຕີບແລ້ວ. ນີ້ເພິ່ນຕັດປະໄວ້ ເພິ່ນກໍເອົາມາກອງໄວ້. ພື້ນກໍສ່ຳທີ່ລາວຍໍໄດ້ຫັ້ນແຫຼະພີ່ນ້ອງ ເພາະວ່າມັນ ມັນກະດົ້ນບໍ່ໃຫຍ່ປານໃດ. ໂຕດຶງເອົາ ໂຕຕັດເອົານີ້. ໂອ້ຍ ໄດ້ເປັນລົດແລ້ວໄດ໋ນີ້ ຢາກໄດ້ລົດໜຶ່ງແລ້ວ. ທາງໃນພຸ້ນກໍມີ. ຫຼາຍເຕີບແລ້ວລາວກໍໄດ້. ນີ້ກໍຄົນມາ ກະວ່າລົດລົງມາໄດ້ນີ້ ຊິມີຮອຍລົດລົງມາ. ເພາະວ່າມື້ກ່ອນໆນະ ເພິ່ນກໍຂົນທາງພີ້ ເພິ່ນເລື່ອຍທາງພີ້ ເພາະວ່າມັນມີໝູ່ມັນ ກໍເລີຍໄດ້ເອົາທາງພີ້. ພື້ນບໍ່ໄດ້ຊື້ບໍ່ໄດ້ຫຍັງ ມີແຕ່ບືນຫາເອົາ ອົດເອົາ ເພາະວ່າເພິ່ນຈູດຈັກໜ້ອຍນີ້ ຄົນກໍຫາຫຼາຍ ມັນກໍຊິເບິດ ມັນກໍຊິບໍ່ມີ ມັນກໍຊິມີເທົ່ານີ້ພີ່ນ້ອງ. ຄົນໃຫ້ແມ່ເຖົ້າພີ່ນ້ອງເດ້ ແຕ່ຍັງບໍ່ໄດ້ໃຫ້ເພິ່ນ ເພິ່ນຍັງຢາກ ລາວເກັ່ງບໍ່ໄດ້ ແມ່ເຖົ້າລາວກໍຢາກໄດ້ຢູ່ ແຕ່ວ່າລາວບໍ່ໄດ້ ຕັດຂອງຕົວເອງ ແລ້ວກໍມາດຶງຊ່ອຍແມ່ເຖົ້າເລັກໆນ້ອຍໆພີ່ນ້ອງ. ເມື່ອຍຢູ່ໄດ໋ ແຕ່ກໍຢາກຊ່ອຍເພິ່ນ ໃຫ້ມັນໄດ້ຈັກລົດໜຶ່ງຊະ. ແມ່ນ ຍາກຂອງແມ່ເຖົ້າລະພີ່ນ້ອງເອີຍ ແນມມີລົດມາແກ່ ແມ່ນ ດຶງໃຫ້ເພິ່ນຍັງໄດ້ ດຶງໃຫ້ເພິ່ນ ເພາະວ່າພື້ນເຮົາເອົາອອກມາ ເຮົາກະບໍ່ໄດ້ເບິດຊ້ຳ ໃຫ້ຂຶ້ນລົດເພິ່ນເລີຍກໍໄດ້. ຍາກແຕ່ລົດໄຖເນາະ ຄືວ່າແລ້ວເພິ່ນກໍຢາກແກ່ຫຼາຍຄົນ ເຮົາອີກ ມື້ນີ້ຈັກຊິໄດ້ຈັກລົດພີ່ນ້ອງ ແຕ່ວ່າໄດ້ລົດໜຶ່ງວ່າຈ້ະ ເພື່ອຄ່ຳເນາະ ໄກແລ້ວກໍຄ່ອຍໄປແດ່. ແມ່ເຖົ້າເພິ່ນກໍຕັດອີກໜ້ອຍໜຶ່ງກ່ອນ ເພິ່ນຈຶ່ງອອກເມືອ ເພິ່ນວ່າ ປີນຢູ່ແມ່ເຖົ້າເພິ່ນກໍ ພີ່ນ້ອງເອີຍ. ຜ້າແພຂຽນຫົວ ປີນ ຕັດໄມ້ ມາເຮັດນຳໄມ້ນຳຖ່ານ ກໍຈັກຊິເຮັດຫຍັງ ພໍໄດ້ຊື້ປາແດກແປ້ງນົວໄປ. ເພິ່ນຕັດເອົາ ແບກອອກມານອກພີ່ນ້ອງ ຕັດຢູ່ລຸ່ມພຸ້ນແຫຼະ ຫຼາຍເຕີບ. ອັນນີ້ກໍເຫງົ້າໄມ້ນຳ ລວມກັນ ແມ່ນ. ເກັ່ງຄືຂຶ້ນໄປຕັດຢູ່ສູງແທ້ເນາະບັດນີ້ ເລື່ອຍດ້າມດຽວບໍ່ໄດ້ຜົນແມ່ເຖົ້າວ່າ ບໍ່ເຂົ້າພີ່ນ້ອງ. ແມ່ນ ແວ່ມາແລ້ວກໍພໍດີດຶງໃຫ້ເພິ່ນ ດົ້ນສອງດົ້ນ. ເອີ ແມ່ເຖົ້າ ບໍ່ມີຂອງໃຜເດ້. ຢູ່ໃສ? ມັນຢູ່ໃນນີ້ແຫຼະ ແບບໄມ້ຂອງເພິ່ນຕັດເນາະ. ໃສນີ້ບໍ່? ແມ່ນ ເຮົາບໍ່ແບກອອກມາ ຂອງເຮົາ ຕົວເຮົາແບກອອກມາແຕ່ໃນຫັ້ນເດ້. ແມ່ເຖົ້າເພິ່ນນັ່ງເຊົາເມື່ອຍເລີຍ ກິນນ້ຳ ໃຄແຕ່ເພິ່ນຖືນ້ຳເຂົ້າມາພີ່ນ້ອງ. ສັດເອົາໄວ້ນີ້ ເອົາໆ ມື້ນີ້ອາກາດແດດແຮງເນາະ ພັດກາງວານນີ້ພັດໜາວ ເມື່ອຍພີ່ນ້ອງເອີຍ ໃຄແຕ່ເອົານ້ຳມາກິນນຳ. ແມ່ເຖົ້າກະເມື່ອຍກະເຊົາເມື່ອຍພີ່ນ້ອງ ຮົ່ມແລ້ວກະຈັກມາໃໝ່ ໃຄແຕ່ມັນໃກ້ເນາະ ມັນໃກ້ກະໃຄແດ່ເດ້. ແມ່ນ ມັນກະຊິງ່າຍ ຄ່ອຍດຶງເອົາຫັ້ນແຫຼະ. ເພື່ອຊິໄດ້ດົ້ນໜຶ່ງເນາະ. ໂອ້ຍ ເຮັດແນວໃດ ໄປ ບໍ່ເມືອບໍ່? ເມືອແລ້ວເນາະ ສວຍເລີຍ. ອັນນີ້ເລື່ອຍແມ່ເຖົ້າ ທາງຜູ້ກໍຍັງໄປດຶງຢູ່ ໄປເດີ ໄປເດີ. ຜູ້ ແມ່ນ ແມ່ເຖົ້າເພິ່ນວ່າເມືອ ແມ່ນ ເພື່ອຍ່າງອອກພີ່ນ້ອງເອີຍ ໄກເຕີບໄດ໋. ອາກາດກະອົບອ້າວພີ່ນ້ອງ ສວຍເດ້. ໂອ້ຍ ຈັກມື້ໃດຊິໄດ້ແກ່. ແມ່ນ ເພິ່ນຍາມ ວ່າຕອນແລກວ່າຈະແກ່ໃຫ້ແມ່ເຖົ້າຕອນເຊົ້າ ເພິ່ນວ່າເພິ່ນແກ່ຂອງເພິ່ນກ່ອນ ເພິ່ນກໍໄດ້ຫຼາຍຄົນລວມກັນ. ໂດຍ ພໍໄດ້ເນາະ. ເພິ່ນຕັດໃຫ້ແມ່ເຖົ້າຢູ່. ໄປບາດນີ້ ພໍໄດ້ຕື່ມກັນພີ່ນ້ອງແຖວນີ້. ແມ່ເຖົ້າມາຫາເກັບຜູ້ດຽວເພິ່ນໄດ້ ແມ່ເຖົ້າແຖວນີ້ກະມາດຶງ. ເຢັນລົມພັດຢູ່ຈ້ອຍ. ຕອນແລງມາ ມີມາບໍ່ຕອນແລງ? ມາ ມາ ແມ່ນ ເຊົາເມື່ອຍໜ້ອຍໜຶ່ງກໍມາແລ້ວເມື່ອຍ ອາກາດແດດແຮງເລີຍພີ່ນ້ອງເອີຍ. ໄປແມ່ເຖົ້າ ແມ່ນ. ວ້າ ພີ່ນ້ອງ ອົບອ້າວແຮງເລີຍ. ໄປບາດນີ້ ຊິພາກັນຍ່າງເມືອແຫຼະ ມາຫາກິນນ້ຳເຢັນໆກ່ອນພີ່ນ້ອງ ບໍ່ໄຫວແລ້ວ ເມື່ອຍເນາະ ມາດຶງໃສ່ແມ່ເຖົ້າດົນສອງດົນ. ເວລາແກ່ນະ ຂໍແຕ່ມີລົດແກ່ພີ່ນ້ອງ ດຶງໃຫ້ເພິ່ນກໍໄດ້ ໄມ້ນະ ມີ ດຶງໃຫ້ເພິ່ນ ຍາກແຕ່ນຳລົດ ມັນມີຄັນດຽວເດ້ ພໍ່ຕູ້ຄູນເພິ່ນກໍຍັງບໍ່ທັນມາແຕ່ບ້ານເນາະ ມັນເລີຍຍາກລົດແກ່ແດ່. ໂດຍ ອ້າວ ພີ່ນ້ອງ ມີແຕ່ວ່າຄລິບນີ້ກໍຊິຂໍລາໄປກ່ອນເດີພີ່ນ້ອງເດີ ຊິພາກັນກັບກ່ອນພີ່ນ້ອງບາດນີ້. ໂດຍ ຖ້າພົບພໍ້ຄລິບໜ້າພີ່ນ້ອງ ຈັ່ງໃດກໍຝາກເປັນກຳລັງໃຈໃຫ້ ກົດໄລກົດແຊເດີພີ່ນ້ອງເດີ. ໂດຍ ຄລິບນີ້ລາໄປກ່ອນພີ່ນ້ອງ ຂໍກ່າວຄຳວ່າສະບາຍດີ.